ຕ່ວ່າຈຸດປະສົງຂອງເຮົາກໍຄືຈະໄປນອນຄ້າງຄືນຢູ່ຈຸດໃດ. ສະບາຍດີ ສະບາຍດີ ເດືອນທຳອິດຂອງປີ 2020 ເນາະ ມັນກໍປີ 2019 ນີ້ມາເກືອບ 20 ຄັ້ງ. ມີແຜນໜຶ່ງກໍຄືຈະຂີ່ລົດຈັກຂຶ້ນໄປເມືອງງອຍ ໄປນອນຢູ່ເມືອງງອຍ ຂຶ້ນໄປນອນຢູ່ຈຸດຊົມວິວຜາແດງ ຫຼືວ່າຈະເປັນຈຸດຊົມວິວຝັ່ງນັ້ນ ຝັ່ງນັ້ນ ແລ້ວກໍມີອີກຝັ່ງນັ້ນ. ເກັບພາບບັນຍາກາດໜ້ອຍໜຶ່ງ ເຮົາຈະພາທຸກຄົນວ່າຈະເດີນທາງໄປເມືອງງອຍກ່ອນ.ສະບາຍດີເນາະ ກັບມາອີກຄັ້ງໜຶ່ງ. ນີ້ຄືດິນແດນລຶກລັບ. ນີ້ຄືເມືອງງອຍເນາະ ເມືອງງອຍ ເມືອງງອຍເກົ່າ. ຈາກໜອງຂຽວ ຈາກໜອງຂຽວຂີ່ລົດຈັກຂຶ້ນມາປະມານຊົ່ວໂມງ ເກືອບຊົ່ວໂມງໜຶ່ງເນາະ ແຕ່ວ່າຖ້າຂີ່ເຮືອມາກໍປະມານຊົ່ວໂມງໜຶ່ງ. ແຕ່ວ່າອັນນີ້ມັນເປັນໜ້າແລ້ງ ເຮົາເລີຍເອົາລົດຈັກຂ້າມມາໄດ້. ຄືປົກກະຕິທີ່ຂ້ອຍມາເມືອງງອຍ ເຂົາຈະມາຊ່ວງໜ້າຝົນເນາະ ມາຊ່ວງໜ້າຝົນ. ສະນັ້ນແຕ່ລະເທື່ອຂ້ອຍຈະຕ້ອງໄດ້ຂີ່ເຮືອ ຂີ່ເຮືອໂດຍສານນີ້ແຫຼະ ຂີ່ເຮືອຫາງຍາວນີ້ແຫຼະມາເນາະ. ແຕ່ວ່າມື້ນີ້ກໍເປັນຊ່ວງໜ້າແລ້ງ ກໍເລີຍຖືໂອກາດນີ້ມາ ເປັນເດືອນທຳອິດຂອງປີ 2020 ເນາະ ກັບມາອີກຄັ້ງໜຶ່ງກັບເມືອງງອຍ. ແລ້ວກະມື້ນີ້ກໍຄືຈະຂຶ້ນໄປນອນຢູ່ຈຸດຊົມວິວຜານ້ອຍຢູ່ເທິງໆພຸ້ນເນາະ. ເພາະວ່າຫຍັງ? ເພາະວ່າມື້ອື່ນເຮົາຂີ້ຄ້ານຕື່ນແຕ່ເຊົ້າຂຶ້ນໄປວ່າຊັ້ນຊະ ເຮົາກໍເລີຍວ່າຈະຂຶ້ນໄປນອນຢູ່ເທິງໆເລີຍ. ແຕ່ວ່າຫຼັງຈາກທີ່ມາຮອດເມືອງງອຍນີ້ ກໍເລີຍກໍຈະພາໄປນັ່ງກິນອາຫານ ນັ່ງຊິວໆຢູ່ຕາມຮ້ານຕ່າງໆຢູ່ເທິງໆນີ້ ແລ້ວກໍຊິພາກັນອາບນ້ຳກ່ອນເນາະ. ອັນນີ້ກໍຈະເປັນການອາບນ້ຳຕອນແລງເລີຍ ຢູ່ທີ່ລ່ອງນ້ຳອູນີ້ ແລ້ວກໍຈະເບິ່ງວິຖີຊີວິດການຫາປູຫາປາ ແລ້ວກໍເດັກນ້ອຍອາບນ້ຳ. ອັນນີ້ຄືເປັນທ່າເຮືອ ຄືເປັນຈຸດທ່າເຮືອ ເປັນຄິວເຮືອ ຈະມີເຮືອຈາກໜອງຂຽວຂຶ້ນມານີ້ ມານີ້ ແລ້ວກໍຈາກເມືອງງອຍນີ້ຈະຂຶ້ນໄປອີກທາງບ້ານທາງເທິງ ຈະເປັນຫາດສາເນາະ. ແລ້ວກໍຈະມີຫຼາຍໆບ້ານ. ອັນນີ້ລ່ອງນ້ຳອູນີ້ຈະໄປອອກທາງຜົ້ງສາລີເນາະ ເມືອງຂວາ. ຈະມີນັກທ່ອງທ່ຽວບາງຈຳນວນຄືຈະໄປເມືອງຂວາ ແລ້ວລ່ອງເຮືອມາຮອດໜອງຂຽວ. ບາງຄົນກໍຈະຂີ່ເຮືອຈາກໜອງຂຽວນີ້ຂຶ້ນໄປເມືອງຂວາເນາະ. ດຽວພາທຸກຄົນເບິ່ງວິວບັນຍາກາດ ອາກາດເຢັນໆຕອນນີ້. ທາງຂຶ້ນຜານ້ອຍເນາະ ຈຸດຊົມວິວຜານ້ອຍຢູ່ເມືອງງອຍ. ໂອເຄ ຫຼັງຈາກທີ່ເຮົາໄດ້ເກັບສຳພາລະ ແລ້ວກໍເກັບຂຶ້ນໄປນອນ ຕອນນີ້ 5 ໂມງເຄິ່ງເນາະ. ເຮົາກຳລັງຊິຂຶ້ນໄປນອນເທິງ. Good morning ສະບາຍດີຕອນເຊົ້າ. ວ້າ ທີ່ນີ້ຄືຈຸດຊົມວິວຜານ້ອຍ ຢູ່ຈອມພູດອຍນີ້ແຫຼະ ຕັ້ງຢູ່ ກາງພູເຂົາ ແລ້ວກໍມີແມ່ນ້ຳອູນນີ້ໄຫຼຜ່ານເນາະ ກໍເປັນເມືອງໜຶ່ງມີສະເໜ່ ມີສະເໜ່ ເມືອງທີ່ງຽບສະຫງົບ ແລ້ວກໍເປັນແລນມາກຂອງນັກເດີນທາງທີ່ຮັກທຳມະຊາດເນາະ ທີ່ຄວນຈະມາ. Fine, electrify mine, electrify my golden two. Can't look at those eyes without sparking some. ຕອນນີ້ເຮົາຢູ່ໝູ່ບ້ານແລ້ວເນາະ ລົງມາຈາກຈຸດຊົມວິວຜານ້ອຍ ເຮົາຈະພາທຸກຄົນມາເລາະກິນອາຫານເຊົ້າ ເບຣກຟາສ ຢູ່ທີ່ນີ້ ຄືຈະມີອາຫານບຸບເຟເນາະ. ດຽວຂ້ອຍຈະພາທຸກຄົນໄປເບິ່ງບຸບເຟເພິ່ນຂາຍກັນຈັ່ງໃດເນາະ ຈະພາໄປເບິ່ງ. ນີ້ເປັນບຸບເຟ ໜ້າຈະເປັນບຸບເຟ ເປັນບຸບເຟແມ່ນບໍ່ ຫຼືວ່າ ແມ່ນແລ້ວ. ຄູ່ໜຶ່ງເທົ່າໃດ? ຄູ່ໜຶ່ງ 35 ລວມທັງກາເຟນຳ 20. ຈະເປັນອາຫານແບບບຸບເຟ 35,000 ກີບ ແລ້ວກໍຈະມີອາຫານ ມີຂອງຫວານ ມີນ້ຳຊາ ມີກາເຟ ຖືວ່າລວມຢູ່ໃນເຊັດ 35,000 ກີບເລີຍ. ເປັນເບຣກຟາສເນາະ ຄູ່ໜຶ່ງ 35,000 ກີບ ຈະມີກາເຟ ນ້ຳຊາ ແລ້ວກໍອາຫານໝາກໄມ້ ຂອງຫວານ ຫຼາກຫຼາຍເນາະ ຈະເປັນບັນດານັກທ່ອງທ່ຽວ. ເຟ ອາດຈະມີເຄັກ ຈະມີແຊນວິດ.